ນີ້ແຫຼະ ໄດ້ ມັນເຂົ້າຊັບ ຍາ ອັນນີ້ເອົາມາສູ່ອັນຜູ້ບ່າວໂສດກິນ ມາຕ້ອນເພິ່ນ ພີ່ນ້ອງເອີຍ ກິນເດ້ ກິນ ຈັກໜ່ອຍຈັ່ງຊິຊວນເພິ່ນໄປຫາເຫັດ ຄັນເພິ່ນຊິໄປນຳໃດ ໄປບໍ່ໄປຫາເຫັດ? ໄປ ເລາະໄປພຸ້ນເນາະ ເລາະເຂົ້າພຸ້ນ ຫາກຫ້ວຍເຮົາໄດ້ຫຼາຍກໍຂາຍເດ້ ພໍໄດ້ໂຮມໃສ່ຂະດອງ ເນາະ ມາຊວນເພິ່ນອັນໄປຫາເຫັດພີ່ນ້ອງ ດຽວກໍຢາກມີໂອກາດມາໂອ້ລົມເພິ່ນ ແຕ່ວ່າຖາມເພິ່ນວ່າຢາກສ້າງຄອບຄົວຢູ່ບໍ່ ເພິ່ນກໍຢາກສ້າງຢູ່ ຄືເພິ່ນວ່າແຫຼະ ແຕ່ວ່າຍັງລຳບາກນຳເງິນ ພີ່ນ້ອງເອີຍ ລຳບາກຕົວແນວດຽວ ນີ້ແຫຼະ ລຳບາກນຳເງິນ ຄັນຊິອາໄສເອົານຳແມ່ເນາະ ແມ່ກໍຈັກຊິຫາໃສ ອາໄສນຳເອື້ອຍນຳນ້ອງ ກໍຄອບຄອບຄົວເຂົາເນາະ ບາດນີ້ເຂົາ ຄືແມ່ລາວນີ້ເນາະ ແມ່ລາວນີ້ກໍມີແຕ່ແມ່ເດ້ ພໍ່ເພິ່ນກໍໄດ້ສູນເສຍໄປກໍຫຼາຍປີແລ້ວເດ້ເນາະ ແມ່ນຈະເຂົ້າ 20 ປີແລ້ວບໍ່ ພຸ້ນແຫຼະ ເນາະ ແລະເພິ່ນກໍໄດ້ກັບລາວຕ່າວຄືນມາຢູ່ບ້ານນາຄຳໃຕ້ເຮົານີ້ ເພິ່ນນີ້ກໍ ແຕ່ເພິ່ນບໍ່ໄດ້ຢູ່ ເພິ່ນມາຢູ່ນາພີ້ ພີ່ນ້ອງເອີຍ ພີ້ແຫຼະເຮືອນເພິ່ນນີ້ແຫຼະນີ້ ຄື FC ເຫັນນີ້ແຫຼະນີ້ ຫຼັງນ້ອຍໆນີ້ແຫຼະນີ້ ເຮືອນເພິ່ນໄດ໋ນີ້ ເຮືອນຂອງອັນທ່ານວິງເພິ່ນ ເພິ່ນກໍສະຫຼະຄວາມໂສດ ດຽວນີ້ໂສດແລ້ວດຽວນີ້ ແຕ່ກ່ອນຫັ້ນບໍ່ໂສດ ໄດ້ສ້າງຄອບສ້າງຄົວໄປແລ້ວຄັ້ງໜຶ່ງ ແຕ່ຄວາມບໍ່ເຂົ້າໃຈກັນກັບລູກກັບເມຍ ກໍເລີຍໄດ້ປະຮ້າງສ້າງໜີກັນ ກໍມາຢູ່ຜູ້ດຽວ ບາດນີ້ກໍຖືວ່າຢູ່ໂສດບາດນີ້ ກໍໂສດອີ່ຫຼີເດ້ພີ່ນ້ອງ ກໍຢູ່ຜູ້ດຽວອີ່ຫຼີເດ້ ດຽວ ຍາມແລງ ເບິ່ງດູຫັ້ນ ຂ້ອຍມາໄດ້ປຸກເອົາ ນອນຍັງບໍ່ທັນໄດ້ລຸກ ຈົນໄດ້ປຸກເອົານີ້ ນີ້ກໍ 8 ໂມງກວ່າໆແລ້ວ ຈົນໄດ້ປຸກເອົາ ຍັງບໍ່ທັນໄດ້ຕື່ນພີ່ນ້ອງເອີຍ. ຫາກຖ້າວ່າ ຂໍໂທດນຳ FC ທຸກຄົນເດີ ຖ້າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ທີ່ຜູ້ເບິ່ງຜູ້ຊົມໃນຄລິບຂອງບ່າວແອກໍດີ ຂໍໂທດຖ້າບ່າວແອເວົ້າຜິດພາດກໍດີ. ມື້ນີ້ກໍໄດ້ມາສຳພາດນີ້ແຫຼະ ນ້ອງຊາຍທ່ານວິງເພິ່ນ ກໍຢາກມາແຕ່ເຫິງແຫຼະ ເທື່ອທີສອງໄດ້ຂ້ອຍມາຫາເພິ່ນນີ້ ມາທຳອິດກໍບໍ່ຄົບເພິ່ນ ເພິ່ນໄປເຊົາ ມາມື້ນີ້ຈັ່ງໄດ້ເຈີ ມື້ນີ້ພີ່ນ້ອງເອີຍ ຂ້ອຍຄິດວ່າ ໄດ້ຍິນເຂົາເວົ້າໃຫ້ວ່າ ເອົ້າ ລາວນອນປະຈຳຢູ່ແຕ່ໄຮ່ແຕ່ນາພຸ້ນເດ້ວ່າຊັ້ນ ບໍ່ໄດ້ເຂົ້າບ້ານເຂົ້າຊ່ອງກັນ ແຕ່ປະກັບເມຍມາແລ້ວວ່າຊັ້ນ ກໍເລີຍມີໂອກາດມາມື້ນີ້ຈັ່ງໄດ້ພົບ ເທື່ອທີສອງນີ້ ຈັ່ງໄດ້ພົບເພິ່ນນີ້ກະ ຢາກມາຖາມມັນ ເລື່ອງລາວຂອງເພິ່ນນີ້ລະ ແຕ່ເພິ່ນກໍເວົ້າສູ່ຟັງແລ້ວ ກ່ອນຊິປະກັບລູກກັບເມຍກໍຍ້ອນຄວາມບໍ່ເຂົ້າໃຈກັນພີ່ນ້ອງເອີຍ. ນີ້ແຫຼະລູກ ຜົວເມຍເນາະ ຜົວເມຍນີ້ປະກັນຍ້ອນຄວາມທີ່ບໍ່ເຂົ້າໃຈກັນແຫຼະ ມັນຈັ່ງປະໄດ້ ບາງເທື່ອກະມີອັນບໍ່ຖືກ ບໍ່ຄັກບໍ່ແນ່ໃນມົກໃນໃຈເນາະ. ບາງເທື່ອກະເມຍບໍ່ໄດ້ຜິດ ບາງເທື່ອເມຍນີ້ຄວາມບໍ່ພໍໃຈກັບເຮົາເນາະ ບາງເທື່ອວ່າເມຍນີ້ຄິດວ່າເຮົານີ້ຜິດຫັ້ນນະ ແລ້ວກະເຮົາກະຄິດວ່າເມຍນັ້ນຜິດ ເມຍກະວ່າບໍ່ໄດ້ຜິດ ແລະຄຳບໍ່ເຂົ້າໃຈກັນແຫຼະ ມັນກະປະກັນໄດ້ພີ່ນ້ອງເອີຍ ໂຕນີ້ນະ. ບັດຜົນສຸດທ້າຍມາຈັກໃຜຜິດໃຜຖືກ ບາງເທື່ອມັນຊິທໍ່ກັນ ເອົາຄົນຕໍ່ປະກັນເດ້ ຄົນຕໍ່ປະ ໂຕນີ້ແຫຼະ ຢ່າມັນ ມີແຕ່ ໃຄແຕ່ໃບເສຍໄປຫຍັງ. ແຕ່ວ່າປະໄປນີ້ບໍ່ໄດ້ເສຍຫຍັງ ບໍ່ໄດ້ເສຍຫຍັງເລີຍ ຖືວ່າເຈົ້າກໍເລີກ ຂ້ອຍກໍເລີກເຈົ້າ ເຈົ້າເລີກຂ້ອຍ ແລ້ວກໍເລີກໃຜເລີກມັນ ແລ້ວກໍຈົບບໍ? ຈົບ ເຮັດຮີດໃຜຮີດມັນ ຮີດໃຜຮີດມັນ. ໂອ້ ກໍດີຄືກັນ ຖືວ່າລັກສະນະວ່ານີ້ ໃຜເປັນຜູ້ຢາກປະກັນກ່ອນ? ໂຢ ກໍເຂົາແຫຼະ ເຮົາເສຍບໍ່ໄດ້ຢາກປະແລ້ວ. ໂຕນີ້ຖືກຕ້ອງ ຄືຢູ່ ສົມມຸດວ່າເຮົານີ້ເປັນຜູ້ປະເຂົາ ເຂົາຕ້ອງເລັ່ງ ເຂົາຕ້ອງເລັ່ງຮີດ ເລັ່ງຮີດເລັ່ງຄອງເນາະ. ອັນນີ້ເຂົາຢາກປະ ບາດນີ້ຫັ້ນ ເຮົາກໍຈຳເປັນເຮົາ ອັນນີ້ຫັ້ນເຂົາເປັນຜູ້ປະ ແລ້ວເຂົາບໍ່ໄດ້ຢາກໄດ້ຮີດໄດ້ຄອງເດ້ ເຮົາກໍບໍ່ໄດ້ເສຍຫຍັງ. ກໍຖືວ່າເມຍເປັນຜູ້ຢາກປະຜົວ ກໍຖືກຕ້ອງ ໂຕນີ້ ເປັນຜູ້ຢາກປະ. ໂດຍ ແມ່ນແຫຼະ ນີ້ແຫຼະ FC ເອີຍ ສາເຫດຂອງມັນກະ ເພິ່ນນີ້ບໍ່ໄດ້ຢາກປະ ຄັນຖ້າວ່າລາວປະເມຍນີ້ ເມຍຕ້ອງເລັ່ງເອົາຮີດຄອງສອງປະການ ເປັນອັນເງິນຄ່າດອງເນາະ. ອັນນີ້ເພິ່ນ ເມຍເປັນຜູ້ປະ ແລ້ວເມຍບໍ່ເອົາຫຍັງນຳລາວນະ ຖືວ່າຈົບກັນເລີຍ ລາວກໍບໍ່ໄດ້ເສຍຫຍັງ ມີແຕ່ລາວຊິມາຫາເງິນແຕ່ງເອົາເມຍໃໝ່ພີ່ນ້ອງ ບາດນີ້ ງົວຄວາຍກໍຄື ຄືກັນຢູ່ ເຮົາບໍ່ຢາກປະ ພໍໂຕພຸ້ນແຫຼະ ໝູ່ເບິດວ່າ ໂອ້ຍ ເຂົາ ອັນນີ້ເດ້ຊະ ຢາກຖາມ ຊິສົມສ້າງນຳກັນກັບລູກກັບເມຍ ມີຫຍັງແດ່ຢູ່? ມີຫຍັງ ງົວ ຄວາຍຫັ້ນແຫຼະ ໄດ້ນຳກັນມານະ ພາກັນຊອກກັນຫາມານະ ຄວາຍກໍມີເນາະ? ບໍ່ ບໍ່ມີ ມີແຕ່ງົວ. ງົວນີ້ມີຈັກໂຕ? ໂຢ ທັງງົວເຮົາເອົາເມືອແຕ່ພີ້ຫັ້ນ ເປັນ 10 ພຸ້ນແຫຼະ. ຖືວ່າຍອມປະໃຫ້ເມຍໝົດ? ປະໃຫ້ລູກ ໝູ່ໃຫ້ປະໃຫ້ລູກ. ເອີ ປະໃຫ້ລູກກັບເມຍກໍຊິໄດ້ນຳກັນນັ້ນແຫຼະ. ເມຍກໍຊິໄດ້ນຳກັນ. ອັນນັ້ນແຫຼະ ເຂົາຈັ່ງບໍ່ຖາມເອົາເງິນອັນຄ່າດອງນຳຄືນ ເຂົາກໍຊິເຫັນວ່າຜົນງານໂຕທີ່ຂອງຜົວເອົາເມືອພີ້ ງົວ ງົວມັນກໍເປັນ 10 ຢູ່ເດ້ ງົວເນາະ ເຂົາກໍດີໃຈຢູ່ແລ້ວ ໄດ້ສ່ຳນັ້ນນະ. ເຮົາປະຫົກ ປະໃຫ້ລູກເຮົາ ຢູ່ລູກເຂົາກໍບໍ່ໄດ້ໃຫ້ເບິ່ງເດ້. ມັນແລ້ວ ເຂົາບໍ່ໄດ້ໄປຮັບຈ້າງທຳງານ ວ່າຜູ້ໂດດໄປເລັກນ້ອຍມັນກໍມາອີກວ່າ ບໍ່ມີຜູ້ເບິ່ງງົວໃຫ້. ຈົບພໍ່ໃໝ່ນີ້ ໂອ້ຍ ແຮງຕ້ອງຂອງເຂົາບໍ່ໄດ້. ນີ້ແຫຼະ ມາກໍຢາກຖາມເລື່ອງລາວແນວນີ້ແຫຼະ ຖືວ່າຄືຊຸມື້ນີ້ເນາະ ມີແຕ່ເຮົາກໍຢູ່ໄປຕາມພາສາເຮົາ ຢູ່ໄປຕາມພາສາ. ຖືວ່າຍາມມັນລົງໄຮ່ລົງນາກໍມີແຕ່ດຳໄຮ່ດຳນາ ເຮັດວຽກເຮັດການ ໄປຫາຢູ່ຫາກິນໝົດເທົ່ານັ້ນເນາະ. ຄືປີກາຍນີ້ກໍ ອັກໃນນີ້ໄປເຮັດດອກ ຜູ້ໄປດຳນັ້ນເຄີຍດຳ ເຂົາຈ້າງປອງປີ ໄປ ແນວໃດກໍມີແຕ່ທຳໃຈເຮົາສູ້ໆ ຊີວິດການກິນຢູ່ເຮົາກໍຊອກຫາໄປນີ້ແຫຼະ ພໍໄດ້ເຮົາກຸ້ມໂຕເຮົາກໍດີ. ຄັນແນວໃໝ່ໃຫ້ມັນລອດໄດ້ໂຕເຮົາເອງກໍດີ ຖ້າວ່າເລື່ອງຄອບເລື່ອງຄົວນັ້ນ ຕໍ່ໜ້າໄປ ຄັນຖ້າວ່າເຮົາຫາເງິນຫາຄຳໄດ້ກໍຈັ່ງວ່າ ຕອນນີ້ຫັ້ນເຮົາກໍຢູ່ໄປຕາມພາສາເຮົານີ້ຊະກ່ອນ ຢ່າມັນແຫຼະ ແຕ່ວ່າຂໍທານແຕ່ຢ່າປະຢ່າຖິ້ມລູກເຮົາໃດ ຄັນເຂົາມາຮອດມາເຖິງເຮົາ ມີຫຍັງເຮົາກໍຕ້ອງໃຫ້ລູກເຮົາຫັ້ນນະ ລູກເຮົາກໍຍັງນັບຖືວ່າເຮົາເປັນພໍ່ ແຕ່ບໍ່ໃຫ້ກຽດເຂົາເດີ ໂຕນີ້ເດີ. ລູກສາວຜູ້ກົກກໍເປັນເຕັມ 20 ເບິ່ງແລ້ວບໍ່ ຫຼືເອົາຜົວແລ້ວບໍ່? 20 ກວ່າປີແລ້ວມັນກໍ ນີ້ ສຳລັບກໍໄດ້ລູກເຂີຍແຫຼະ ຫາກໝໍລູກສາວກົກບໍ່ມາຈອບດຸຢູ່ບໍ່? ມື້ດອງບັງຫາຫັ້ນກໍມາ. ແນວນີ້ແຫຼະ FC ທຸກຄົນເອີຍ ມາຫຼິ້ນນຳເພິ່ນກໍຖາມເລື່ອງລາວຂອງເພິ່ນກັບເມຍເພິ່ນຜູ້ທີ່ປະກັນໄປຫັ້ນແຫຼະ ແລ້ວມາຮອດນີ້ກໍຊິພາເພິ່ນໄປຫາເຫັດ ພີ່ນ້ອງເອີຍ ບາດນີ້ ໄປ ບາດນີ້ FC ທຸກຄົນ ໄປຫາເຫັດນຳກັນ ເຂົ້າດົງພຸ້ນແຫຼະບາດນີ້ ຮູ້ກົກປາຍສາເຫດມາແລ້ວ ກະກຽມບາດນີ້. ສະບາຍດີ FC ໝົດທຸກຜູ້ທຸກຄົນ ສະບາຍດີ FC ແດ່ ຜູ້ບ່າວໂສດ ສະບາຍດີ FC ໝົດທຸກຜູ້ທຸກຄົນ ມາພໍ້ກັບຊ່ອງບ່າວແອນ້ອຍແກ້ວວິໄສອີກຄືເກົ່າເດີພີ່ນ້ອງເດີ. ນີ້ແຫຼະ ມາພໍ້ຢູ່ອັນເຮືອນຜູ້ບ່າວໂສດເພິ່ນ ຜູ້ບ່າວໂສດງວດສອງເນາະ ແຕ່ຍັງບໍ່ທັນມີຄອບຄົວຕອນນີ້ ເພິ່ນກະໄດ້ນອນປະຈຳຢູ່ນີ້ແຫຼະ ໄຄແລ້ງໄຄຝົນ ເຮືອນເພິ່ນກໍບໍ່ໄດ້ຢູ່ນຳໝູ່ເດ້ພີ່ນ້ອງເອີຍ ອອກມາຢູ່ດົງຢູ່ປ່າພີ້. ອັນ ຢາກຖາມວ່າ ຖ້າວ່າມີຜູ້ຢາກສ້າງຄອບສ້າງຄົວ ມີຜູ້ມັກ ມັກຊິເອົາຢູ່ບໍ່? ເອົາຢູ່ດອກ ຄັນມັນຄ່າດອງບໍ່ແພງເນາະ. ຄ່າດອງບໍ່ແພງໂວ້ຍ ຄ່າດອງແພງໂວ້ຍກໍຕາຍແລ້ວເດ້. ຊິຫາເງິນມາແຕ່ງກໍບໍ່ໄດ້ງ່າຍເນາະ. ໂຢ ຄືວ່າແຫຼະ ເຂົາກໍຈະເວົ້າແພງຈັກໜ້ອຍເດ້ ດຽວນີ້ໃນຄ່າດອງເດ້ ແນວນັ້ນແຫຼະ. ມີຢູ່ຜູ້ສາວ ເຂົາກໍຢາກໄດ້ລູກໄດ້ຜົວຢູ່ ເຂົາກໍໃຫ້ຫາຜົວໃຫ້ເຂົາເຈົ້າ ອັນແລ້ວຍັງອອກມາຖາມນະ. ຄັນຄ່າດອງບໍ່ແພງກໍຢ່າ ວ່າ 40-50 ລ້ານ ບໍ່ມີເງິນເດ້ເນາະ. ໂຢ ບໍ່ມີເງິນເດ້ ເງິນຊຸມື້ນີ້ຫາຍາກຊ້ຳເນາະ. ໂອ້ຍ ນີ້ແຫຼະ ພີ່ນ້ອງ FC ທຸກຄົນເອີຍ ບ່າວແອກໍໄດ້ມານັ່ງ ນີ້ແຫຼະ ລົມເພິ່ນນີ້ແຫຼະ ຜູ້ບ່າວໂສດເພິ່ນນີ້ ແຕ່ວ່າເພິ່ນກໍໄດ້ໜີຈາກຄອບຈາກຄົວມາກໍຈັກປີແລ້ວ? ໂຢ ແມ່ນ 5-6 ປີແລ້ວ ຕອນນີ້ແຫຼະ 5-6 ປີແລ້ວເນາະ. ຢາກຖາມມັນກົກປາຍສາເຫດມັນກ່ອນທີ່ປາກັນກັບລູກກັບເມຍ ກໍຍ້ອນຄວາມບໍ່ເຂົ້າໃຈກັນນີ້ແຫຼະເນາະ. ເອີ ຍ້ອນຄວາມບໍ່ເຂົ້າໃຈກັນນີ້ ແລ້ວກໍເຈົ້າກໍ ບໍ່ພໍໃຈ ຂ້ອຍກໍບໍ່ພໍໃຈ ແລ້ວກໍໜີຈາກກັນເນາະ. ໜີຈາກກັນ. ໜີຈາກກັນກໍແຍກມາ ກໍເລີຍຍັງບໍ່ມີຄູ່ມີຄີມ ກໍປະຈຳຢູ່ນີ້ເລີຍແມ່ນບໍ່? ປະຈຳ ບໍ່ໄດ້ເຂົ້າບ້ານຈັກເທື່ອໄດ໋ ກໍແຕ່ມາແລ້ວກໍລິບອອກຢູ່ພີ້ແລ້ວກໍຢູ່ແຕ່ພີ້ເລີຍ. ບໍ່ໄດ້ເຂົ້າບ້ານເລີຍ. ຢູ່ພີ້ເລີຍ. ຖືວ່າເຮົາກໍພໍຢູ່ພໍໄປເນາະ ຢູ່ນີ້ກໍສົມມຸດວ່າກາງຄືນເນາະ ເຮົາຢາກກິນຫຍັງ ເຮົາກໍຈັບໂຄມໄປຫາກ້ານກົບກ້ານຂຽດ ພໍໄດ້ກິນເນາະ. ໂດດລົງໄປນຳໄຮ່ນານີ້ກໍໄດ້ກິນນະ. ຢາກຖາມວ່າ ຢູ່ນຳເມຍຄືແຕ່ເກົ່າຫັ້ນນະ ແລ້ວມາປັດຈຸບັນນີ້ຢູ່ຄົນດຽວນີ້ແຫຼະ ໂຕໃດສະດວກສະບາຍກວ່າກັນ? ກໍພໍເທົ່າໆກັນນີ້ແຫຼະ. ເທົ່າກັນບໍ່? ຢ້ານເທື່ອວ່າຢູ່ນຳລູກນຳເມຍ ເພິ່ນໄປກະຊິໄປອັນຫັ້ນໄປນີ້ ກໍຕ້ອງໄດ້ບອກລູກບອກເມຍ ຢ້ານວ່າມັນຍາກໂຕນັ້ນ. ມາຢູ່ຜູ້ດຽວເບິດ ຫາກແຕ່ບອກແລ້ວ ອັນນັ້ນຫັ້ນອັນນີ້. ອັນນີ້ມາຢູ່ຜູ້ດຽວເບິດສະບາຍ ບ່ອນວ່າເຮົາຢາກໄປໃສເຮົາກໍໄປ. ເຮົາຢາກໄປໃສກໍໄປ. ກໍບໍ່ຢ້ານຜິດຢ້ານແມ່ນໃຜອີກ. ວຽກງານການສ້າງກໍເຮົາຢາກເຮັດເຮົາເຮັດ ເຮັດເຮົາໄປຊະກ່ອນອັນນີ້. ໂດຍ ແມ່ນແຫຼະ ໄວ້ວ່າ ຖ້າວ່າເຮົາຢູ່ນຳລູກນຳເມຍນີ້ ມັນກໍຊິລຳບາກໜ້ອຍໜຶ່ງ. ໜຶ່ງມາເຂົາກໍຊິຈຳກັດເຮົາ ຈຳກັດບ່ອນໃດບ່ອນວ່າ ເອົ້າ ການທີ່ໄປກັນມາ ເຮົາຫຼິ້ນແຊະຊ້ຳໆ ກໍຊິຜິດເຂົາ. ຜິດ. ເຂົາກໍຊິເວົ້າເຮົາໄດ໋. ບາດນີ້ມາຢູ່ຜູ້ດຽວ ບາດນີ້ຢູ່ຜູ້ດຽວ ບາດເຂົ້າກໍເຮົາ ເຈົ້າຂອງເຮົາຢາກ ເຮົາຈະລຸກໜຶ້ງກໍໄດ້. ເຈົ້າຂອງຢາກຈັ່ງໜຶ້ງກໍໄດ້. ກໍສະບາຍໜ້ອຍໜຶ່ງໄດ໋. ຄິດວ່າເຂົ້າເອົາອອກມາ ລາງມື້ກໍມາ ລາງມື້ກໍບໍ່ມາ ໄປໃສກິນຫັ້ນໄດ໋. ແມ່ນແຫຼະ ປາກຜູ້ດຽວເນາະ. ລົງຜູ້ກິນພຸ້ນ. ແມ່ນແຫຼະ ນີ້ແຫຼະ FC ໄດ້ມາສຳພາດເພິ່ນຕົວຈິງມື້ນີ້ ທ່ານວິງເພິ່ນ ເພິ່ນກໍໄດ້ປະກັບລູກກັບເມຍຫັ້ນແຫຼະ ກໍຫຼາຍພ້າຫຼາຍປີແລ້ວ 6-7 ປີແລ້ວ ແລ້ວກໍເພິ່ນກໍຍັງບໍ່ໄດ້ສ້າງຄອບສ້າງຄົວ ແລ້ວມາຢູ່ຜູ້ດຽວດຽວນີ້ ຖືວ່າເຮືອນເພິ່ນເດີ FC ທຸກຄົນເດີນີ້ ບໍ່ໄດ້ຢູ່ນຳພໍ່ນຳແມ່ ບໍ່ໄດ້ຢູ່ນຳເອື້ອຍນຳນ້ອງ ມາຢູ່ຜູ້ດຽວຢູ່ພີ້ແຫຼະ ຖຽງນາ ເອົາ ເປັນເຮືອນເພິ່ນ ກໍແຕ່ເພິ່ນນັ້ນຍົກມາແຕ່ພຸ້ນ ກໍມາຢູ່ຖຽງນານີ້ເລີຍເນາະ. ເອົາຖຽງນາເປັນເຮືອນ. ໂດຍ ກະລູກຫຼານກໍອອກມາຢູ່ບໍ່? ອໍ ເຂົາກໍຢູ່ບ້ານນອນບໍ່ຫຼັບແລ້ວ. ແມ່ນແລ້ວ ເຮົາເຄີຍນອນຢູ່ ເຮົາບໍ່ເຄີຍເດ້. ແມ່ນແລ້ວ ເຮົາເຄີຍນອນຢູ່ ຢູ່ໄຮ່ຢູ່ນາ. ໜຶ່ງມາກັບເຮົາກໍເຄີຍມານອນອັນຢູ່ຄົນດຽວ ແບບມັນສະຫງົບ ຄົນດຽວແບບສະຫງົບນະ. ແມ່ນແຫຼະ ກະມັນກະມ່ວນໄປແບບໜຶ່ງໄດ໋. ມ່ວນໄປແບບໜຶ່ງອີກ. ແມ່ນໆ. ຄັນແບບວ່າເຮົາເຂົ້າໄປໃນບ້ານ ໂອ້ຍ ຈັກໄປສັງສຽງຖືກໜຶ່ງນ້ອງ. ໂດຍ ແມ່ນແຫຼະ. ຄິດວ່າໄປຢູ່ນຳເມຍຫັ້ນກໍໃຊ້ຢູ່ບ້ານຈັກປີ ຢູ່ 3 ປີເທົ່ານັ້ນ ຢູ່ບ້ານກໍຊ່ຳບໍ່ໄດ້ຢູ່ບ້ານ ອອກນອນນາໂຕນະ. ນອນນາແຄມຫ້ວຍຫັ້ນ. ຍົກແຕ່ພຸ້ນອອກມານອນນາໂຄກພີ້ເລີຍວ່າ. ນີ້ເດ້ ຢາກຖາມອັນວ່າ ລູກເດ້ຊະ ເຂົາກໍມາຢ້ຽມມາຄອຍຢູ່ບໍ່? ມາແລ້ວ. ເຂົາກໍໂທຫາຢູ່ບໍ່? ເຂົາກໍມາຢູ່ເລື້ອຍ ລາງເທື່ອມາເຂົາກໍບໍ່ໄດ້ເຂົ້າບ້ານແລ້ວ ເຂົາເລັ່ງມານີ້ ບໍ່ເຫັນ ມາໃນນານີ້ ບໍ່ເຫັນແລ້ວເຂົາກັບເມືອ. ຖືວ່າລູກນີ້ກໍຍັງຮັກຍັງແພງພໍ່ຢູ່ເນາະ. ຍັງໄຕ່ຍັງນຳຢູ່. ເຂົາທ່ຽວມາຢູ່. ມື້ຊືນມື້ໜຶ່ງເຂົາກໍມາ. ເວລາອັນຫາກ້ານກົບກ້ານຂຽດໄດ້ແນວຢູ່ແນວກິນກໍບໍ່ໄດ້ໃຫ້ລູກມາເອົາບໍ່ ມາກິນບໍ່? ມັນບໍ່ພໍໄດ້ຫຼວງໄດ້ຫຼາຍ ກໍເລີຍເນາະ. ຢູ່ຜູ້ດຽວແຫຼະ ເອົາ ຜູ້ດຽວ ມາຊ່ຳກິນແຫຼະພໍໄດ້ເນາະ ບໍ່ຢາກເອົາຫຼາຍປານໃດເນາະ. ເຂົາກໍບໍ່ຄອງດອກແນວກິນນະ ເຂົາມາຄອຍເບິ່ງຊື່ໆ. ຢ້ານເຮົາເຈັບເຮົາເປັນເນາະ. ແນວນັ້ນແຫຼະກໍດີແຫຼະລູກ ເຮົາກໍຍັງບໍ່ທັນໄດ້ລືມພໍ່ ຄືວ່າປະຈາກແມ່ເຂົາໄປແລ້ວ ກໍເຂົາກໍຍັງຄິດເປັນຫ່ວງນຳກໍດີແຫຼະ ແຕ່ເຮົາກໍນັບຖືເຂົາ ວ່າເຮົາກໍວ່າ ກໍວ່າລູກເຮົາຄືເກົ່າຫັ້ນແຫຼະ. ແຕ່ກັບແມ່ເຂົາກໍບໍ່ເຂົ້າກັນເດ້ ລູກນະ. ໂອ້ ເວົ້າກັບເຂົາອີ່ໜ້ອຍໜຶ່ງ ເຂົາໄລ່ລົງໂລດໄດ໋ຈາກຖຽງຫັ້ນນະ. ຖຽງພໍ່ແຕ່ຂ້ອຍໄດ໋ ເຂົາວ່າແລ້ວໄດ໋. ຫາກຂໍໂທດຂໍອະໄພນຳເດີ ຢາກມາຖາມເລື່ອງລາວຂອງມັນ ທີ່ເປັນໄປຄືຈັ່ງນີ້ນະ. ແຕ່ກ່ອນນັ້ນກະຢາກມາຖາມຢູ່ ຫາກແຕ່ບໍ່ຄົບ ເລີຍມາມື້ນີ້ຈັ່ງໄດ້ຄົບ. ຢາກຖາມວ່າເລື່ອງລາວຂອງມັນນະ ເປັນຈັ່ງໃດ ໄປຈັ່ງໃດ ຈັ່ງໄດ້ໜີກັນໄປໄດ້ຫັ້ນນະ. ໂອ້ຍ ແຕ່ມື້ກີ້ ຊິເມືອອັນນັ້ນຕະກ້າເນາະ. ໂດຍ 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 ໂດຍ. ເມືອໄຖຕະກ້ານາໜອງເຮືອ. ໂດຍ. ເອງເພິ່ນວ່າ ໂອ້ຍ ຝົນຊິຕົກແລ້ວບໍ່ເມືອກໍຢ່າ. ມື້ນີ້ມື້ອື່ນຈັ່ງເມືອ. ແລ້ວກໍໂຍ ເພິ່ນກໍຮ້າຍມາລຶ້ງຕຶງຕັງ ໂທຫາແມ່ບາດນີ້. ວ່າລາວບໍ່ເມືອ ວ່າໂຍເມືອໄປສັງ ວ່າເມືອກໍຄວາມບໍ່ໄດ້ດອກ ວ່ານ້ຳຫ້ວຍຫຼາຍ. ຮ້າຍມາລຶ້ງຕຶງຕັງ ໂຍ ທາງນີ້ມັນກໍສູນຂຶ້ນຄືກັນແຫຼະບາດນີ້. ແນວນັ້ນເນາະ ເລື່ອງລາວຂອງມັນ. ແລ້ວກໍ ຖືວ່າໃນປັດຈຸບັນນີ້ຖືວ່າປະກັນຂາດອີ່ຫຼີແລ້ວເນາະ. ຂາດແລ້ວ ເຂົາກໍຈົນເອົາລູກເອົາຜົວເລີຍ. ເອົາຜົວໄດ້ບໍ່? ເອົ້າ ລັກສະນະວ່າເມຍນີ້ປະໄປແລ້ວ ເອົາຜົວກ່ອນເດ້ຊັ້ນບາດນີ້. ເອົາຜົວກ່ອນ. ໝໍຜົວນີ້ຍັງບໍ່ທັນມີ. ອັນແລ້ວຈັ່ງວ່າບໍ່ເຂົ້າດຽວກັບລູກຫັ້ນລູກ. ໂດຍ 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 ແນວນັ້ນ. ນີ້ແຫຼະພີ່ນ້ອງເອີຍ ນີ້ເພິ່ນເນາະ ຄືກັນກັບທ້າວວິງເພິ່ນນີ້ ໄດ້ປະກັບເມຍມາກໍ 5-6 ປີ. ບັດນີ້ເມຍຫັ້ນສ້າງຄອບສ້າງຄົວແລ້ວ ເອົາຜົວແລ້ວເພິ່ນວ່າ ແຕ່ເພິ່ນນີ້ຍັງໂສດ ຍັງບໍ່ມີ ສາຍແນນບໍ່ທັນໄດ້ປົງພີ່ນ້ອງ ຍັງຫາຢູ່. ຄືວ່າແຫຼະ ເພິ່ນວ່າ ເຂົາເວົ້າຢາກໄດ້ເມຍກໍອີງໃສ່ເງິນນີ້ແຫຼະ ເພິ່ນວ່າ ຊິຫາເງິນມາແຕ່ງກໍຄ່າດຳຄ່າດອງກໍມັນກໍຊິແພງແດ່ດຽວນີ້ຫັ້ນນະ. ເພິ່ນກໍເລີຍວ່າຍັງບໍ່ມີປັນຍາຊິເອົາເມຍໄດ້ ເພິ່ນວ່າຍັງຫາເງິນຊະກ່ອນ. ຖືວ່າໄດ້ເງິນຕອນໃດກໍຈັ່ງເອົາເນາະ ວ່າຊັ້ນຊະ. ສົມມຸດດຽວນີ້ບັດດຽວເນາະ ຄ່າດອງບັດແພງ ຄ່າແຮງບັດໜ້ອຍນີ້ຕິ. ໂດຍ ໂດຍ ແມ່ນແຫຼະ ຄ່າດອງແພງ ບັດຄ່າແຮງບັດມັນບໍ່ໄດ້ຫຼາຍບາດນີ້ເນາະ ເພື່ອຊິເກັບຊິໂຮມມາ ໂອ້ຍ ພໍຄ່າດອງບໍ່ໄດ້ງ່າຍເດ້ເນາະ. ບໍ່ໄດ້ງ່າຍເດ້. ໄປຫາກ້ານກົບກ້ານຂຽດມາຂາຍນີ້ເນາະ. ໂອ້ຍ ບໍ່ໄດ້. ແມ່ນ ແມ່ນຄວາມລາວເດ້ພີ່ນ້ອງເອີຍ. ຄືລາວວ່າແຫຼະ ລາວວ່າຄ່າດອງແພງນີ້ ຄ່າແຮງເພິ່ນໜ້ອຍ ລາວວ່າຊຸມື້ນີ້ ເຄື່ອງອັນຢູ່ຂອງກິນກໍແພງອີກເນາະ. ມີແຕ່ແນວແພງ. ບາດນີ້ຫາເງິນເພິ່ນຍາກ ລາວວ່າຊຸມື້ນີ້ ຫາກ້ານກົບກ້ານຂຽດມາຂາຍນີ້ ຊິໂຮມໃສ່ຄ່າດອງ ໂອ້ ລາວວ່າຊິບໍ່ພໍງ່າຍດອກລາວ. ຄິດວ່າປາທູໃນດົງເຫັນກໍຢູ່ ໂຕລະ 5-6 ພັນເລີຍ. ໂດຍ ໂດຍ ແມ່ນແຫຼະ. ໝົດຕະຫຼາດດົງເຫັນໜຶ່ງ ພໍກິນແຕ່ເກືອຫັ້ນໃດ. ແມ່ນໆໆ. ຖົງລະ 6-7 ພັນກໍກຸ້ມເຫິງ. ແມ່ນໆ.